ໂອ້ ທ່ານຜູ້ຊົມເອີຍ ຫຼາຍພິລຶກພີ່ນ້ອງເອີຍ ດຳເທບຢູ່ ທ່ານຜູ້ຊົມເອີຍ ພຸ້ນ ຊິໃຫ້ນ້ອງຊາຍເພິ່ນໄດ້ຕ່ອຍເອົາພີ່ນ້ອງ ພີ້ ຢູ່ຕ່ຳພີ່ນ້ອງ ນີ້ ຫຼາຍຄົນໜ້າຈະເຫັນທ່ານຜູ້ຊົມເອີຍ ພີ້ ໂອ້ ພີ່ນ້ອງເອີຍ ແຊບໆ ພີ່ນ້ອງ. ໝາກງາມກະເດາະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ໄດ້ມາຊ່ຳນີ້ທ່ານຜູ້ຊົມເອີຍ. ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເດີຄັບພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ຈະພາພີ່ພານ້ອງໄດ້ມາເບິ່ງມາຊົມພາບບັນຍາກາດຢູ່ຕາມທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ. ກະຊິໄດ້ຫາກິນໝາກໄມ້ປ່າພີ່ນ້ອງເອີຍ. ໝາກໄມ້ປ່າ ຊິເວົ້າວ່າໝາກໄມ້ປ່າກໍບໍ່ແມ່ນພີ່ນ້ອງເອີຍ, ໝາກໄມ້ຢູ່ທົ່ງນາພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມ ຕອນນີ້ນ້ອຍບ່າວລາວໃຕ້ກັບນ້ອງຊາຍກຳລັງໄປພີ່ນ້ອງເອີຍ. ບັນຍາກາດຍາມແລງພີ່ນ້ອງເອີຍ. ຕອນນີ້ກໍປະມານຢູ່ 5 ໂມງປາຍທ່ານຜູ້ຊົມເອີຍ. ກໍບໍ່ຮູ້ວ່າທາງພີ່ນ້ອງທາງເມືອງໄທເອີ້ນວ່າຈັກໂມງພີ່ນ້ອງເອີຍ. ກໍອາກາດຊຸ່ມເຢັນແລ້ວພີ່ນ້ອງເອີຍ. ກໍຊ່ວງລະດູຝົນທ່ານຜູ້ຊົມເອີຍ ອາກາດມີຝົນຕົກແດ່ ແລ້ວກໍແດດອອກແດ່ພີ່ນ້ອງເອີຍ. ບາງມື້ບາງວັນມີຝົນຕົກ ບາງຄ່ຳບາງຄືນກະບໍ່ຕົກພີ່ນ້ອງເອີຍ. ໄປພີ່ນ້ອງ ມາເບິ່ງພາບບັນຍາກາດ. ນີ້ແຫຼະທ່ານຜູ້ຊົມເອີຍ ຕາເວັນກະກຳລັງໃກ້ຊິຕົກດິນທ່ານຜູ້ຊົມເອີຍ. ອັນນີ້ຈະເປັນໜອງພີ່ນ້ອງເອີຍ ໜອງຢູ່ນາ ຢູ່ກາງນາພີ່ນ້ອງເອີຍ. ນ້ອງຊາຍເພິ່ນໄປກ່ອນທ່ານຜູ້ຊົມເອີຍ. ເພິ່ນໄດ້ຖືໄມ້ເພື່ອມາຕ່ອຍເອົາໝາກໄມ້ພີ່ນ້ອງເອີຍ, ໝາກໄມ້ຢູ່ກາງທົ່ງນາທ່ານຜູ້ຊົມເອີຍ, ຢູ່ກາງທົ່ງໄຮ່ທົ່ງນາທ່ານຜູ້ຊົມເອີຍ. ທາງນັ້ນກໍມີຝູງງົວຄວາຍອີກທ່ານຜູ້ຊົມເອີຍ. ກໍມາເບິ່ງນຳກັນພີ່ນ້ອງເອີຍ. ກໍບໍ່ຮູ້ວ່າພີ່ນ້ອງທາງແຕ່ລະເຂດແຕ່ລະບ່ອນພີ່ນ້ອງເອີຍ ວ່າຈະເອີ້ນວ່າໝາກໄມ້ອີ່ຫຍັງພີ່ນ້ອງ. ໂອ້ ທ່ານຜູ້ຊົມເອີຍ ຫຼາຍພິລຶກພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ນີ້ ຄືວ່າໝາກໃຫຍ່ໝາກງາມພີ່ນ້ອງເອີຍ. ດຳເທບຢູ່ທ່ານຜູ້ຊົມເອີຍ. ພຸ້ນ ຊິໃຫ້ນ້ອງຊາຍເພິ່ນໄດ້ຕ່ອຍເອົາພີ່ນ້ອງ. ພີ້ ຢູ່ຕ່ຳພີ່ນ້ອງ ນີ້ ຫຼາຍຄົນໜ້າຈະເຫັນທ່ານຜູ້ຊົມເອີຍ. ພີ້ ນີ້ພີ່ນ້ອງ ນ້ອງຊາຍເພິ່ນກຳລັງຕ່ອຍເອົາທ່ານຜູ້ຊົມເອີຍ. ພຸ້ນ ອ້າຍ ເບິດພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ແຊບໆ ພີ່ນ້ອງ. ຕົກເລີຍບໍ່? ນີ້ພີ່ນ້ອງເອີຍ ໄດ້ງ່າໜຶ່ງພີ່ນ້ອງ. ໄດ້ໝາກໄມ້ປ່າອີກແລ້ວພີ່ນ້ອງເອີຍ. ໝາກໄມ້ກາງທົ່ງນາພີ່ນ້ອງເອີຍ. ໂອ້ ພີ່ນ້ອງ ຕອນນີ້ກໍໄດ້ມາອີກກົດໜຶ່ງພີ່ນ້ອງ. ນີ້ ໂອ້ ພີ່ນ້ອງເອີຍ ຕາສະອອນພີ່ນ້ອງ. ບໍ່ຮູ້ວ່າພີ່ນ້ອງທາງເມືອງໄທເອີ້ນວ່າໝາກອີ່ຫຍັງພີ່ນ້ອງເອີຍ. ສຳລັບເຂດນ້ອຍບ່າວລາວໃຕ້ພີ່ນ້ອງເອີຍ ເອີ້ນວ່າໝາກຫວ້າພີ່ນ້ອງເອີຍ ໝາກຫວ້າ. ພຸ້ນແຫຼະພີ່ນ້ອງ. ນີ້ ຍົກ ນີ້ທ່ານຜູ້ຊົມເອີຍ ໝາກສຸກ ໝາກດຳໆ ພີ່ນ້ອງ. ເອີຍ ເຫັບຕົກພີ່ນ້ອງ. ນີ້ແຫຼະທ່ານຜູ້ຊົມເອີຍ. ນີ້ທ່ານຜູ້ຊົມເອີຍ ໄດ້ມາຫຼາຍພໍສົມຄວນທ່ານຜູ້ຊົມເອີຍ ຍັງຫຼາຍຢູ່ທ່ານຜູ້ຊົມເອີຍ ຢູ່ກົກພີ່ນ້ອງ ແຕ່ວ່າເຮົາເອົາບໍ່ຫຼາຍພີ່ນ້ອງເອີຍ ເຮົາກໍເອົາສ່ຳກິນພີ່ນ້ອງເອີຍ ພີ້. ນີ້ແຫຼະທ່ານຜູ້ຊົມເອີຍ ໝາກຫວ້າພີ່ນ້ອງເອີຍ ບໍ່ຮູ້ວ່າພີ່ນ້ອງທາງຝັ່ງໄທເອີ້ນວ່າໝາກອີ່ຫຍັງນໍພີ່ນ້ອງເອີຍ ພີ້ ກາງທົ່ງໄຮ່ທົ່ງນາພີ່ນ້ອງເອີຍ. ນີ້ທ່ານຜູ້ຊົມເອີຍ ມາເດີ ແຊບໆນຳກັນພີ່ນ້ອງເອີຍ ໝາກໄມ້ປ່າທ່ານຜູ້ຊົມ. ອອກໂຕແບບວ່າມັນບໍ່ສຸກອີ່ຫຼີ ມັນອອກເປັນສີສົ້ມໆແດ່ຈັກໜ່ອຍພີ່ນ້ອງເອີຍ. ໂຕໝາກເຫີມມັນແບບວ່າອອກເປັນສີສົ້ມພີ່ນ້ອງເອີຍ ອອກສົ້ມ. ໄປພີ່ນ້ອງ ອອກເມືອ. ຢູ່ນາພີ່ນ້ອງເອີຍ ຢູ່ນາຂອງພໍ່ແມ່ນ້ອຍບ່າວລາວໃຕ້ເອງແຫຼະທ່ານຜູ້ຊົມເອີຍ. ກົກໝາກຫວ້ານີ້ພີ່ນ້ອງ ອັນນີ້ ນີ້ພຸ້ນ ທາງຫຼັງພຸ້ນແຫຼະທ່ານຜູ້ຊົມ ນີ້ແຫຼະ ນີ້ກົກໝາກຫວ້າພີ່ນ້ອງເອີຍ. ເພາະວ່າເຮົາກໍບໍ່ໄດ້ປ້ຳເບິດພີ່ນ້ອງເອີຍ ຢູ່ກາງທົ່ງນາພີ່ນ້ອງ ກໍຍັງຈົ່ງໄວ້ແບບວ່າມີຮົ່ມພໍໄດ້ ຍາມກ່ຽວເຂົ້າກໍໄດ້ລີ້ຮົ່ມແດ່ຈັກໜ່ອຍພີ່ນ້ອງເອີຍ. ຍາມກ່ຽວເຂົ້າແບບວ່າເຮົາພໍໄດ້ລີ້ແດດແດ່ຈັກໜ່ອຍທ່ານຜູ້ຊົມເອີຍ. ປາດ ພີ່ນ້ອງເອີຍ. ມົດແມງກໍມີບໍ່ຫຼາຍພີ່ນ້ອງ ບໍ່ຄ່ອຍມີ. ໝາກງາມກະເດາະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ໄດ້ມາສ່ຳນີ້ທ່ານຜູ້ຊົມເອີຍ. ໝາກຫວ້າພີ່ນ້ອງເອີຍ ບໍ່ຮູ້ວ່າທາງພີ່ນ້ອງທາງເມືອງໄທວ່າເອີ້ນວ່າໝາກອີ່ຫຍັງພີ່ນ້ອງເອີຍ. ເຮົາໄປເກັບມາ ໄປຕ່ອຍມາກັບນ້ອງຊາຍນ້ອງຢາພີ່ນ້ອງເອີຍ ໄດ້ມາຫຼາຍພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ລົດຊາດສີຫວານໆ ພີ່ນ້ອງເອີຍ. ໂຕບໍ່ສຸກຈັ່ງຊີ້ ມັນເປັນໂຕແດງໆ ຈັ່ງຊີ້ ແມ່ນບໍ່ທັນໄດ້ສຸກພີ່ນ້ອງເອີຍ ກະອອກເປັນສີສົ້ມໆ ແດ່ຈັກໜ່ອຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະບັນຍາກາດບ້ານເຮົາພີ່ນ້ອງເອີຍ ຢູ່ໄຮ່ຢູ່ນາ ຢູ່ເຂດຊົນນະບົດພີ່ນ້ອງເອີຍ ກະກິນໝາກໄມ້ໝາກຕອກ ແລ້ວກະໝາກໄມ້ຈາກທຳມະຊາດທ່ານຜູ້ຊົມເອີຍ ໝາກໄມ້ປ່າ ໝາກໄມ້ທີ່ເກີດຂຶ້ນເອງ ຄືໝາກຫວ້າພີ່ນ້ອງເອີຍ. ກະອັນນີ້ກະເປັນໝາກໄມ້ທີ່ເກີດຕາມລະດູການເດ້ພີ່ນ້ອງເອີຍ ປີໜຶ່ງມີເທື່ອໜຶ່ງເດ້ທ່ານຜູ້ຊົມເອີຍ. ມັນກະຕາມທີ່ເຮົາໄດ້ເຫັນມາພີ່ນ້ອງເອີຍ ສ່ວນຫຼາຍກະເກີດໃນຍາມລະດູຝົນທ່ານຜູ້ຊົມເອີຍ ຄືໝາກຫວ້າຈັ່ງຊີ້ພີ່ນ້ອງເອີຍ ມັນຈະເກີດຊ່ວງລະດູຝົນ ຫຼືວ່າຊ່ວງຕົ້ນເດືອນ 6 ພີ່ນ້ອງເອີຍ ຫຼືວ່າມິຖຸນາຍົນພີ່ນ້ອງເອີຍ. ແຕ່ວ່າມັນກະ ເຮົາກໍບໍ່ແນ່ໃຈພີ່ນ້ອງເອີຍ ບາງເຂດບາງບ່ອນມັນກະເກີດກ່ອນ ມັນກະເປັນກ່ອນທ່ານຜູ້ຊົມເອີຍ. ມາໆ ພີ່ນ້ອງເອີຍ ໃຜເຄີຍກິນກະຄອມເມັນມາເດີພີ່ນ້ອງເອີຍ ວ່າແຊບຫຼືບໍ່ ແລ້ວກະ ແຕ່ລະເຂດແຕ່ລະບ່ອນພີ່ນ້ອງເອີຍ ເຂົາເຈົ້າກໍເອີ້ນວ່າຄືກັນກັບເຂດນ້ອຍບ່າວລາວໃຕ້ຫຼືບໍ່ພີ່ນ້ອງເອີຍ ມັກວ່າທ່ານຜູ້ຊົມເອີຍ. ແຕ່ບໍ່ຮູ້ວ່າພີ່ນ້ອງທາງຝັ່ງໄທໜ້າຈະເອີ້ນແຕກຕ່າງກັນທ່ານຜູ້ຊົມເອີຍ. ພີ່ນ້ອງ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ຕິດຕາມຮັບຊົມຄລິບນ້ອຍບ່າວລາວໃຕ້ພີ່ນ້ອງເອີຍ. ຂໍອວຍໄຊພອນແດ່ເດີພີ່ນ້ອງ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງເອີຍ. ຄລິບໜ້າພົບກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.